ໜ່ວຍສິລະປະວັນນະຄະດີ ມຊ ບ້ານໃໝ່. ເປັນແນວໃດ ບົດພອນລະນຶກເຖິງຄຸນຄູຄຳ? ຂໍສຽງຕົບມືຊົມເຊີຍອີກບາດໜຶ່ງ. ການລະນຶກເຖິງຄຸນຄູຄຳ ເປັນຄູຜູ້ທຳອິດຂອງຊາດລາວ. ທັງສອນໜັງສື ທັງພົບເສິກສົງຄາມ ທັງນຳພາຂະບວນການຕໍ່ສູ້ເນາະ ທັງສອນໜັງສື ທັງຕໍ່ສູ້ໄປພ້ອມ. ເມື່ອມີຜົນສຳເລັດແລ້ວກໍຕ້ອງມີການສະຫຼອງ ແລະ ມີໄຊຊະນະ ກະມີການພັດທະນາເຖິງປັດຈຸບັນນີ້. ເຈົ້າ ບັນດາທ່ານທີ່ນັບຖື ຕໍ່ໄປແມ່ນລາຍການຟ້ອນສາມັກຄີຊົນເຜົ່າສະຫຼອງວັນຄູ ນຳສະແດງໂດຍໝູ່ຍິງຈາກໜ່ວຍວັນນະຄະດີພະແນກສຶກສາທິການ ແລະ ກິລາແຂວງ ເຊິ່ງເປັນລາຍການທີ່ສະແດງເຖິງຄູລາວທຸກຄົນມີຫຼາຍຊົນເຜົ່າທາງສາສະໜາ ແລະ ຮີດຄອງປະເພນີອັນດີງາມທີ່ແຕກຕ່າງກັນ ແຕ່ກໍເຕົ້າໂຮມຄວາມສາມັກຄີ ສະເຫຼີມສະຫຼອງ ມອບຊ່ອດອກໄມ້ໃຫ້ເຊິ່ງກັນແລະກັນ ໃນວັນຄູແຫ່ງຊາດ ເພື່ອເປັນການເອກອ້າງຜົນງານໃນການຈັດຕັ້ງປະຕິບັດງານໜ້າທີ່ການສິດສອນ. ຂໍເຊີນບັນດາທ່ານຮັບຟັງ ແລະ ຮັບຊົມລາຍການສະແດງໄດ້.